ກ່ອນຊິອອກໄປໃສກໍຕ້ອງລ້າງລົດກ່ອນເນາະ ເປື້ອນຫຼາຍທຸກຄົນ ບໍ່ຢາກເວົ້າເນາະ. ແລະອີກຢ່າງໜຶ່ງເນາະ ຈ່າຍເຂົ້າໄປແລ້ວເດືອນໜຶ່ງ 38 ໂດລາເນາະ ຕັດເອົາຈາກບັດເຄຣດິດນັ້ນຕະຫຼອດເລີຍເນາະ ແຕ່ວ່າເດືອນໜຶ່ງມາລ້າງເທື່ອໜຶ່ງເຖິງສອງເທື່ອເນາະ. ແລ້ວລົດແມ່ລູກອ່ອນນີ້ບໍ່ຢາກບັນລະຍາຍເນາະ ຮົກກະຢູ່ຫັ້ນ ເປື້ອນກະຢູ່ຫັ້ນ ເກີບກະສີ່ຫ້າຄູ່ ຈັກແພມເພີດ ຈັກຂະໜົມ ຈັກເຕົ້ານົມເນົ່າບູດຢູ່ຫັ້ນແຫຼະເນາະ ກໍເລີຍວ່າ ມາລ້າງແດ່ໄປ. ມື້ນີ້ກໍມື້ວ່າງແດ່ເນາະ ວ່າງ 2-3 ຊົ່ວໂມງນີ້ແຫຼະເນາະ ພາລູກອອກໄປເອົາເລັດ ເພິ່ນຢາກໄດ້ຫັ້ນໄດ້ນີ້ ໄດ້ນີ້ໄດ້ຫັ້ນແຫຼະເນາະ ຕາມພາສາສາວໆແຫຼະເນາະ ເພາະວ່າເຂົາເຈົ້າກຳລັງໃຫຍ່ເປັນສາວ ກໍຕ້ອງມີເຄື່ອງໃຊ້ສ່ວນຕົວອີ່ຫຍັງວ່າຊັ້ນໄປ. ອີ່ແມ່ກໍໂອເຄ ຈັດໄປລູກເນາະ ແຕ່ກ່ອນຊິໄປກໍຄືແບບວ່າມາແວ່ຮ້ານປະຈຳ ຮ້ານແພນດໍລາເນາະ ມາກິນຊຸບກິນອັນຫຍັງຫັ້ນແຫຼະ ອາຫານພວກເພິ່ນນັ້ນແຫຼະເນາະ. ອີ່ແມ່ກໍເນາະ ລູກມັກເຮັດຈັ່ງໃດຊັ້ນກໍຕ້ອງທຳໃຈນີ້ແຫຼະ ຂອງອີ່ແມ່ນະ ບອກເລີຍວ່າອີ່ແມ່ບໍ່ໄດ້ອີ່ມຈ້າ ກັບບ້ານອີ່ແມ່ກໍຕ້ອງຕ້ວຍເຂົ້າໜຽວກັບປາແດກຕໍ່ເນາະ. ຫຼັງຈາກຄົນກິນແລ້ວໜ້າຕາກໍຈະປະມານນີ້ແຫຼະເນາະ ໜ້າກໍຈະຍິ້ມໆເນາະ ໜ້າກໍຄືມາຂາວກ່ອນແມ່ຊະບັດນີ້ເນາະ. ມາຫຼິ້ນກ້ອງອີກໄດ໋ ໝາເອີຍເນາະ ມີລູກຊາຍຫຼ້າຜູ້ດຽວນີ້ລະເນາະ ພໍບໍ່ເຫງົາ ພໍໄດ້ມ່ວນທຸກຄົນເອີຍ ແຕ່ລະມື້. ຫຼັງຈາກສາວໆກິນລຽບຮ້ອຍແລ້ວເນາະ ກະໄດ້ເລາະຕໍ່ໄປເນາະ. ຮ້ານແພນດໍລານີ້ກໍຄືຢູ່ໃນເອົາເລັດຫັ້ນແຫຼະເນາະ ຢູ່ໃນບ່ອນຊັອບເລີຍ ຕໍ່ໜ້າກັບໂຄສກັບອີ່ຫຍັງແຫຼະເນາະ. ກໍເລີຍວ່າເອົາ ພາລູກມານັ່ງກິນໜ້ອຍໜຶ່ງ ແລ້ວກໍເຂົ້າໄປເລາະຈ້າເນາະ. ອີ່ແມ່ຮູ້ທັນທີເລີຍເນາະ ມື້ຄືນນີ້ຄືແບບວ່າ ໂອ້ຍ ຝັນຄືຝັນແປກໆ ຝັນຄືເສຍເງິນເສຍຄຳ. ແມ່ນອີ່ຫຼີຈ້າ ຊື້ເລກກໍຖືກເນາະ ຕື່ນເຊົ້າມາລູກກໍຊວນໄປເລາະເອົາເລັດ ກໍຊິໄດ້ເສຍເງິນຫັ້ນແຫຼະເນາະ ຕາມວ່າເນາະ. ແມ່ກໍຍ່າງນຳກົ້ນໄປ ເຫື່ອຍ້ອຍໄປ. ຄັນວ່າຊິແວ່ຮ້ານນັ້ນ ແມ່ກໍວ່າ ໂອ້ຍ ມັນແພງລູກ ໂອ້ຍ ບໍ່ເປັນຕາແວ່ດອກ ມັນບໍ່ລົດ ກໍວ່າຈັ່ງຊີ້ໄປພໍຄື ແຕ່ຄັນລູກຢາກແວ່ອີ່ຫຼີກໍຈຳເປັນເນາະ. ຄືວ່າແຫຼະເນາະ ໄດ້ມີລູກສີ່ຄົນ ຄືທຸກຄົນຮູ້ ສາມຍິງໜຶ່ງຊາຍເນາະ ໄວກຳລັງໃຫຍ່ ໄວທີນ ກຳລັງໂນ່ນນີ້ນັ້ນເນາະ. ການເສຍເງິນເສຍຄຳນີ້ກໍເປັນເລື່ອງທຳມະດາ ເຮົາຫາມາກໍເພື່ອລູກເນາະ. ສຳລັບດາດາຈະຄິດແບບນັ້ນເນາະ ແມ່ເມື່ອຍກໍບໍ່ເປັນຫຍັງເນາະ ຄືໃຫ້ລູກມີຄວາມສຸກນີ້ກໍໂອເຄແລ້ວເນາະ. ແຕ່ດາກໍບໍ່ຮູ້ຄືກັນວ່າແມ່ແຕ່ລະຄົນເປັນຈັ່ງໃດເນາະ ແຕ່ສຳລັບດາກໍຈະປະມານນີ້ເນາະ. ອີກຢ່າງໜຶ່ງ ລູກດາກໍຫາກະ 14 ປີ 11 ປີ 10 ປີ 2 ປີແດ່ນະ ຄັນຊິໄປເຮັດລາເຮັດການຄືກະຍັງບໍ່ໄດ້ຫັ້ນນະເນາະ. ສ່ວນຜູ້ໃຫຍ່ຫັ້ນຢາກໃຫ້ລາວ 15 ປີກ່ອນເນາະ ຈຶ່ງໄປເຮັດວຽກເນາະ. ແຕ່ເລື່ອງຢາກໄປເຮັດວຽກນັ້ນ ລາວກໍຢາກໄປແລ້ວເນາະ ແຕ່ວ່າດາເອງນີ້ແຫຼະທີ່ວ່າຍັງບໍ່ພ້ອມທີ່ຈະໃຫ້ລູກໄປເທື່ອນະເນາະ. ບອກຕາມຕົງເລີຍ ແບບວ່າເຮົາກໍແພງລູກເຮົາແຫຼະເນາະ ເຮົາກໍຫວງລູກເຮົາຫັ້ນນະ ເຮົາກໍແບບຄິດ ໂອ້ຍ ໂນ່ນນີ້ນັ້ນ ນັ້ນນີ້ ແບບຄືຈັ່ງໃດຫັ້ນນະ ເຮົາກໍແບບເປັນຫ່ວງຫັ້ນແຫຼະ ເພາະວ່າເປັນຄົນທີ່ບໍ່ເຄີຍໃຫ້ລູກໄກໂຕເອງເລີຍຫັ້ນນະເນາະ. ກໍແບບຄິດຫຼາຍ ກໍເລີຍບອກວ່າ 15 ປີຄ່ອຍໄປລູກ ອີ່ຫຍັງນະ. ລາວກໍຢາກໄປເຮັດວຽກໃດ ຢາກໄປເຮັດຢູ່ແມັກໂດນັລ ຢາກໄປເຮັດຢູ່ສະຕາບັກບໍ ອີ່ຫຍັງທີ່ເຂົາເຈົ້າຮັບຢູ່ ອີ່ຫຍັງຫັ້ນນະ. ແຕ່ວ່າດາກໍ ເອີຍ ປີໜ້າກ່ອນຊະລູກ ກໍບໍ່ຢາກໃຫ້ໄປປານໃດເນາະ. ກໍບໍ່ຈັກຊິບັນລະຍາຍເລື່ອງແບບຈັ່ງໃດ ຫົວອົກຂອງຄົນເປັນແມ່ເນາະ. ແມ່ນຢູ່ເນາະ ຄືທຸກຄົນເວົ້າເນາະ ໂອ້ຍ ເດັກນ້ອຍຢູ່ເມືອງນອກເຂົາເກັ່ງ ຕ້ອງໃຫ້ເຂົາຮຽນຮູ້ ຕ້ອງໃຫ້ເຂົາຮູ້ເຮັດວຽກຈັ່ງຊັ້ນຈັ່ງຊີ້. ອັນນັ້ນກໍຄວາມຄິດຂອງບ້ານໃຜບ້ານມັນເນາະ ແຕ່ວ່າບ້ານດານະກໍຄິດຕ່າງກ່ອນຫັ້ນ ກໍຄືຢາກໃຫ້ໃຫຍ່ກວ່ານີ້ຂຶ້ນອີກໜ້ອຍໜຶ່ງກ່ອນ ເປັນຜູ້ໃຫຍ່ຂຶ້ນແບບຈັ່ງໃດ ມີຄວາມຮູ້ຮັບຜິດຊອບອີ່ຫຍັງຫຼາຍຂຶ້ນຈັກໜ້ອຍກ່ອນ ຂໍຈັກ 15 ປີກ່ອນຊະ ເຖິງຈະໃຫ້ອອກໄປເຮັດວຽກຫັ້ນນະເນາະ. ອີກຢ່າງໜຶ່ງ ກົດໝາຍຢູ່ນີ້ກະ ຄັນ 14 ປີນີ້ກໍຕ້ອງຜູ້ປົກຄອງຕ້ອງເຊັນກ່ອນວ່າໃຫ້ເຮັດວຽກໄດ້ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງບໍ ກໍວ່າໄປເນາະ. 15 ປີນີ້ກໍໜ້າຈະໂອເຄລະເນາະ ໃນເລື່ອງຂອງພວກນີ້. ແຕ່ດາກະບໍ່ເກັ່ງໃນເລື່ອງຂອງກົດໝາຍປານໃດດອກເນາະ ບໍ່ຮູ້ປານໃດ. ແຕ່ທີ່ສຳຄັນກໍຄືຍັງຫ່ວງລູກ ຍັງແພງລູກຢູ່ ແລະຍັງບໍ່ພ້ອມທີ່ຈະຢາກໃຫ້ລາວໄປເຮັດວຽກ ຢາກໃຫ້ລາວແບບຮຽນໄປກ່ອນຫັ້ນນະເນາະ. ຕອນນີ້ພໍ່ແມ່ຍັງແບບວ່າ ໂອເຄ ໂອເຄ ຊີ້ນະ ເບິ່ງແຍງໄຫວ ແລ້ວບໍ່ຢາກໃຫ້ແບບຟ້າວໄປເຮັດວຽກເທື່ອຈັ່ງຊີ້ນະ. ແລະອີກຢ່າງໜຶ່ງ ລາວກະໄດ້ຊ່ອຍເບິ່ງນ້ອງແດ່ ຊ່ອຍເບິ່ງນ້ອງຊາຍຫຼ້ານີ້ເນາະ ເພາະວ່າດາກະເຮັດອໍເດີສົ່ງລູກຄ້າ ເຮັດອໍເດີສົ່ງຮ້ານອາຫານ ສົ່ງຮ້ານເອເຊຍ ສົ່ງແບບອີ່ຫຍັງຫັ້ນນະ. ລາວເນາະເປັນເອື້ອຍກົກໝູ່ລາວ ກໍຄືລາວເອົາຜູ້ນ້ອຍຢູ່ວ່າຊັ້ນໄປຫັ້ນນະ. ແຕ່ວ່ານ້ອງສອງຄົນຫັ້ນ ຜູ້ 11 ປີກັບ 10 ປີຫັ້ນ ຍັງເອົາບໍ່ຢູ່ປານໃດວ່າຊັ້ນໄປເນາະ. ແລະທີ່ສຳຄັນ ເວລາດາໄປຕະຫຼາດບໍ ຊື້ເຄື່ອງຫຼາຍຫຍັງຊີ້ນະ ລາວກໍຢູ່ບ້ານເບິ່ງນ້ອງໃຫ້ໄດ້ຫັ້ນນະ ເວົ້າງ່າຍໆຊະເນາະ. ກໍຄືແບບ ກໍເລີຍວ່າຍັງບໍ່ພ້ອມທີ່ຈະໃຫ້ລູກໄປເທື່ອເນາະ. ແລ້ວກໍມາເລາະຮ້ານເຄື່ອງສຳອາງເນາະ ກໍໄດ້ໂຕນີ້ແຫຼະເນາະ ໃຊ້ດີເດີທຸກຄົນ. ໃຜທີ່ວ່າຜົມໜັງຫົວແຫ້ງ ມັກມີຂີ້ຫົວ ຜົມຫຼົ່ນໂນ່ນນີ້ນັ້ນນະ ໃຊ້ອໍຣິຈິນອລໂຕນີ້ນີ້ນະ ທາໃສ່ໜັງຫົວໄດ້ ທາໜ້າ ທາຜິວ ທາຫຍັງໄດ້ ແລ້ວກໍຖືກອີກ ບໍ່ແພງເນາະ 23 ໂດລາໜຶ່ງໄດ້ຂວດນັ້ນເນາະ. ຄັນປົກກະຕິເປັນຍີ່ຫໍ້ອື່ນນີ້ ໂຫ 40-50 100 ປາຍ 180 ເນາະ ປະມານຊີ້ຫັ້ນນະ. ແຕ່ອັນນີ້ຄືຖືກລະໄດ໋ເນາະ ກະໄດ້ແນວລ້າງມືແດ່ ໄດ້ແນວແບບ ໃສ່ຜົມໃຫ້ຄຸນສາມີແດ່ ແລ້ວກໍພາລູກເລາະ. ໃຄແຕ່ວ່າມື້ນີ້ແດດ ແດດ ແຕ່ວ່າກະບໍ່ຮ້ອນຫຼາຍຫັ້ນນະ ແດດແບບເຢັນໆ ແບບເຢັນໆ ຮ້ອນໆ ແບບເຄິ່ງໆ ຫັ້ນນະ ແຕ່ກໍໂອເຄວ່າຊັ້ນໄປເນາະ. ໄກ່ຮ້ານກະເປົາໂຄສ MK ນີ້ ໂອ້ຍ ຄິດຮອດອະດີດແລ້ວໄດ໋ ເພາະວ່າອະດີດແຕ່ກີ້ຄືທຸກຄົນເຄີຍຮູ້ເນາະ ເຄີຍຕິດຕາມດາມາຕັ້ງແຕ່ສະໄໝຢູ່ລາວວ່າ 10 ກວ່າປີມາກ່ອນ ກໍຈະຮູ້ເນາະ ດາເປັນແມ່ຄ້າອອນລາຍເນາະ ແບຣນເນມ by Leda ເນາະ ສົ່ງກະເປົາໄປລາວນີ້ ໂອ້ຍ ໂຄສ MK Tory Guest Place ພວກເສື້ອຜ້າ ພວກ everything ທີ່ວ່າສົ່ງໄປລາວນີ້ ໂອ້ໂຫ ເດືອນໜຶ່ງເນາະ 40-50 ພັນໂດລາ 10 ແກັດ 10 ປາຍແກັດ ໂອ້ໂຫ ສົ່ງເຄື່ອງກັນເນາະ ເສຍພາສີບໍ່ນຳບໍ່ໄຫວເນາະ. ແຕ່ພໍມີໄອ້ຄົນນ້ອຍຄົນນີ້ເນາະ ແລ້ວກໍປ່ຽນໄປ ແລ້ວກໍເຊົາຂາຍ ຄຸນສາມີກໍໃຫ້ເຊົາເຮັດເຊົາຂາຍເນາະ ເພາະວ່າມັນບໍ່ມີເວລາຊິໄດ້ອອກມາໄລຟ໌ສົດ ຫຼືວ່າມາເອົາເຄື່ອງໃຫ້ລູກຄ້າ ເພາະເຮົາຄາລູກນ້ອຍເນາະ ກໍເລີຍວ່າຫັນປ່ຽນມາເປັນແມ່ຄ້າຂາຍອາຫານລາວດີກວ່າເນາະ. ກໍເປັນອີ່ຫຍັງອີກອັນໜຶ່ງທີ່ວ່າເປັນແນວໜຶ່ງທີ່ຕົວເອງມັກຢູ່ແລ້ວ ເລື່ອງການເຮັດອາຫານຂະໜົມອີ່ຫຍັງຈັ່ງຊີ້ນະ ຄືມັກແຮງທຸກຄົນ ມັກ ເປັນຄົນມັກອີ່ຫຼີເນາະ. ນີ້ແຫຼະເນາະ ອັນນີ້ກໍປະມານ 15 ນາທີຈາກບ້ານດາໄດ໋ ຊັອບເອົາເລັດນີ້ນະເນາະ. ເວລາທີ່ວ່າໄປຊັອບໄປອີ່ຫຍັງຊີ້ນະ ກໍຈະຄິດຮອດອະດີດຕະຫຼອດເລີຍເນາະ. ດາຂາຍຈົນຖືພາພີເຈຈົນໃກ້ຊິເກີດພຸ້ນໃດ໋ ຫາກະເຊົາຂາຍຫວ່າງ 2 ປີເຄິ່ງນີ້ນະ 2 ປີ 7 ເດືອນ ຈື່ໄດ້ຢູ່ເນາະ ຕາມອາຍຸອ້າຍພີເຈເລີຍ ແລ້ວກະເຊົາຂາຍໄດ໋ທຸກຄົນ. ໂອ້ຍ ແຕ່ກີ້ນະຂາຍມ່ວນຂາຍມັນ ຂາຍມ່ວນອີ່ຫຼີເນາະ ລູກຄ້າດາກະຫຼາຍ ດາເຊົາແລ້ວກະ ໃຜກະ ໂອ້ຍ ຄິດຮອດເອື້ອຍດາເດ້ ບໍ່ເຫັນຂາຍອີກ ຂາຍອີກແມ້. ນີ້ແຫຼະທຸກຄົນ ນີ້ສາເຫດກະນີ້ແຫຼະ ເບິ່ງແຍງເທກແຄລູກຄ້ານີ້ແຫຼະ ຄາທູໂຕນ້ອຍໆແລ່ນຢູ່ນີ້ແຫຼະນະ. ບາງມື້ເພິ່ນກະອາລົມດີໃຈດີ ແຕ່ວ່າລາວກໍເປັນຄົນລ້ຽງງ່າຍ ບໍ່ວົນບໍ່ວາຍ ກິນແລ້ວກໍນອນ ຢາກນອນກໍນອນ ຄືດາເຄີຍໂພສໃຫ້ເບິ່ງແຕ່ລະເທື່ອແຫຼະ. ຄັນວ່າກິນນົມອີ່ມ ຢາກນອນ ຢາກນອນຢູ່ຂັ້ນໃດກໍນອນຢູ່ຂັ້ນໃດເລີຍ ຢາກນອນຢູ່ແບບນະ ແບບລາວສະບາຍໆນະ ບໍ່ຂັດ ບໍ່ວົນ ບໍ່ເຈັບ ບໍ່ໄຂ້. ຄັນວ່າສົມມຸດເປັນໄຂ້ອອດໆແອດໆໜ້ອຍໜຶ່ງຊີ້ນະ ກິນຢາມື້ໜຶ່ງມື້ສອງກໍເຊົາແລ້ວ ຈັ່ງຊີ້ນະ. ເປັນຄົນທີ່ແບບວ່າແຂງແຮງ ແຂງແຮງທຸກຢ່າງເລີຍເນາະ. ມັນປ່ຽນຫຼາຍໆຢ່າງເລີຍນະ ມັນປ່ຽນກັນກັບດາເລີຍເນາະ ຄວາມແຂງແຮງ ຄວາມເກັ່ງ ຄວາມກ້າ ຄວາມແບບ everything ທຸກຢ່າງນະຂອງດາເນາະ ທັງໝົດກ່ອນໜ້ານີ້ເນາະ ໄປຕົກຢູ່ກັບລາວໝົດເລີຍ. ແລ້ວດານະ ດຽວນີ້ນະ ບອກຕາມຕົງເລີຍ ກາຍເປັນຄົນຂີ້ຢ້ານ ຢ້ານຄວາມສູງ ຢ້ານສຽງດັງ ແບບ ຄືແຕ່ກີ້ບໍ່ເຄີຍເປັນຄົນຈັ່ງຊີ້ໄດ໋ ເປັນຄົນແບບມັກແຂ່ງລົດ ມັກແບບ ໂອ້ ມັກໄດ໋ ມັກເບິ່ງແຂ່ງລົດ ເບິ່ງໜັງຊອມບີ້ ມັກແບບອີ່ຫຍັງຊີ້ນະ. ດຽວນີ້ນະ ໂອ້ຍ ຢ້ານ ສຽງດັງໜ້ອຍໜຶ່ງກໍຕື່ນຕົກໃຈ ແບບອີ່ຫຍັງຫັ້ນນະ ເປັນອີ່ຫຍັງທີ່ແບບວ່າປ່ຽນເປັນຄົນລະຄົນເລີຍນະ ດານະ ມາຢູ່ກັບລູກຊາຍຫຼ້າໝົດເນາະທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍ ມາເລົ່າຫັ້ນເລົ່ານີ້ໃຫ້ກັນຟັງຊື່ໆເນາະ ແລ້ວກໍເກັບພາບບັນຍາກາດໃຫ້ເບິ່ງເນາະ. ຊີວິດແມ່ລູກສີ່ກໍຈະປະມານນີ້ແຫຼະເນາະ ແຕ່ລະມື້ຄັນວ່າວ່າງ ວ່າງກໍບໍ່ຄ່ອຍວ່າງດອກ ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງ ກະນັ້ນກໍວຽກ ວຽກ ວຽກ ວຽກໝົດ. ເປັນຄົນມັກເຮັດວຽກ ເພາະວ່າອໍເດີກໍຫຼາຍແດ່ ເຮັດອໍເດີໂນ່ນນີ້ນັ້ນໃຫ້ໄວ້ສົ່ງລູກຄ້ານະ ຈົນດຶກດື່ນ ລູກຈົນນອນປະ ຈົນລັກມານອນກັບເອື້ອຍ ແລ້ວກໍເລີຍອຸ້ມກັບຫ້ອງນອນເນາະ. ຈົບເທົ່ານີ້ລະຈ້າ ແລ້ວເຈີກັນໃໝ່ຄລິບໜ້າເດີ. ຝາກກົດໄລກົດແຊຄລິບຂອງດາແດ່ເດີເນາະ ໃຫ້ມີຍອດວິວຫຼາຍໆເນາະ ໃຫ້ອັນລ້ານວິວຄືເຂົາເຈົ້າແດ່ ບໍ່ເຄີຍເຈີລ້ານວິວຈັກເທື່ອເນາະ ພໍຊິໄດ້ເງິນຄ່ານົມຄ່າແພມເພີດລູກເນາະ. ເຫັນແຕ່ເຂົາເຈົ້າເດີ ອູ້ ໄດ້ລ້ານວິວ ລ້ານວິວ ຕົວເອງກະແສນປາຍ ກໍຖືວ່າຫຼາຍສຸດແລ້ວເນາະ. ຂອບມົກຂອບໃຈ ແລ້ວເຈີກັນໃໝ່ຄລິບໜ້າເດີ. ບາຍບາຍທຸກຄົນ ຮັກສາສຸຂະພາບເດີ.